Audio Jungle. Audio Jungle. Audio Jungle. ສະໜັບສະໜູນໂດຍ ກາເຟດາວ 3 in 1. ສະບາຍດີ ມາຢູ່ນຳກັນອີກຕື່ມກັບໄລຍະຂອງ BN on Tour ນັ້ນເອງເນາະ, ເຊິ່ງວ່າໄລຍະນີ້ກໍໄດ້ຮັບການສະໜັບສະໜູນໂດຍກາເຟດາວ 3 in 1 ສາມລົດຊາດເລີຍ, ບໍ່ວ່າຈະເປັນ Original Espresso ຫຼືວ່າ Turbo ທີ່ເພິ່ນແຈກໂຊກໃນປີ 2014 ແຈກຫຼາຍກວ່າ 400 ລ້ານກີບ. ບໍ່ວ່າຈະເປັນທ່ອງທ່ຽວປະເທດເກົາຫຼີ, ສາຍຄໍຄຳ ຫຼືວ່າເງິນສົດ, ຢາກໄດ້ລາງວັນໃດ ພຽງແຕ່ທ່ານນັ້ນຊື້ກາເຟດາວຂະໜາດ 600 ມິລລີກຣາມ ແລ້ວຈີກເບິ່ງຊອງດ້ານໃນ, ຖ້າເຫັນລາງວັນໃດແລ້ວ ແລກຮັບລາງວັນນັ້ນໄດ້ທັນທີ ຕັ້ງແຕ່ມື້ນີ້ຈົນເຖິງວັນທີ 31 ຕຸລາ ປີ 2014 ນີ້ເທົ່ານັ້ນ. ສະນັ້ນຝາກໄວ້ກັບທຸກຄົນເລີຍ ກັບກາເຟດາວແຈກໂຊກ 2014 ນັ້ນເອງ. ແລະກໍຄຳຖາມຂອງພວກເຮົາໃນມື້ນີ້ ແນ່ນອນຢູ່ແລ້ວ ກັບໄລຍະຂອງ BN on Tour ແບບນີ້ ຕ້ອງມີໜຶ່ງຄຳຖາມທີ່ຈະມາຖາມຫຼາຍໆຄົນ ກັບຄຳຖາມທີ່ມີຢູ່ວ່າ ຖ້າເຮົາໄປກິນເຂົ້າ ຫຼືວ່າໄປດິນເນີ ຈຳເປັນບໍ່ທີ່ຜູ້ຊາຍຈະຕ້ອງຈ່າຍເງິນ ຫຼືວ່າຈ່າຍຄ່າອາຫານຕ່າງໆເນາະ, ທຸກໆການໃຊ້ຈ່າຍຕ້ອງເປັນຜູ້ຊາຍ ຈຳເປັນບໍ່ເນາະ? ຢາກຈະຮູ້ຫຼືຫຍັງ? ຖ້າສະນັ້ນຮູ້ແລ້ວນຳມາເລີຍ. ທ່ານຜູ້ຊົມເນາະ ຕອນນີ້ກໍຖືວ່າຢູ່ກັບເນາະ ຜູ້ທີ່ກຳລັງແບບວ່ານັ່ງກິນເຂົ້າແລງຢູ່ ວ່າຊັ້ນຊະເນາະ. ຕອນນີ້ມາຮູ້ຈັກນຳເພິ່ນກັນເລີຍ. ສະບາຍດີ. ໂດຍ ສະບາຍດີ. ເຈົ້າ ສະບາຍດີ. ຊື່ວ່າ? ຊື່ກິ່ງ. ຊື່ກິ່ງເນາະ. ໂດຍ. ກິ່ງຖາມແດ່ວ່າ ເວລາກິ່ງໄປດິນເນີກັບແຟນ ຫຼືວ່າກິນເຂົ້າຫຍັງນີ້ນະ ກິ່ງຈຳເປັນບໍ່ທີ່ຈະຕ້ອງເປັນຄົນຈ່າຍເງິນ? ກໍບໍ່ຈຳເປັນ ແບບກໍແຊໆກັນເອົາ ແບບແຟໆກັນ. ເປັນຫຍັງຈັ່ງຄ່ອຍບໍ່ຈຳເປັນ? ຖ້າໄປກັບແຟນເນາະ ຖ້າມີຫຼາຍກໍອາດຈະລ້ຽງໄດ້ຢູ່ ແບບ ຖ້າແບບບໍ່ໄຫວກໍແຊໆກັນແລ້ວ. ອັນນີ້ກໍຂຶ້ນກັບສະຖານະການເນາະ ວ່າ ແມ່ນ ໃນຕອນນັ້ນເຮົາມີພໍທີ່ຈະລ້ຽງເຂົາເຈົ້າໄດ້ບໍ່ເນາະ ຫຼືວ່າ ແມ່ນ ເບິ່ງວ່າເຮົານີ້ເຮັດວຽກຫຼືຍັງ ມີເງິນພໍສ່ຳໃດແມ່ນບໍ່? ໂດຍ. ຖ້າມີຫຼາຍກໍລ້ຽງໄດ້. ລ້ຽງໄດ້. ລ້ຽງທຸກມື້ໄດ້ບໍ່? ໄດ້ຕິ. ອັນນີ້ມີຕິມາທາງໜ້າອີກຕື່ມເນາະ. ກໍບໍ່ເປັນຫຍັງເນາະ ເຖິງວ່າຊິລ້ຽງໄດ້ບໍ່ໄດ້ ກໍຂຶ້ນກັບຈຳນວນເງິນວ່າຊັ້ນເນາະ. ໂດຍ. ອັນນີ້ຄືງ່າຍໆ ເປັນອີກໜຶ່ງປັດໄຈເນາະ. ສະນັ້ນເລີຍມີກາເຟດາວ 3 in 1 ສາມລົດຊາດມອບໃຫ້. ທ່ານຜູ້ຊົມເນາະ ຢູ່ກັບອີກໜຶ່ງສາວ ເພິ່ນນັ່ງກິນເຂົ້າຄົນດຽວເນາະ ກໍເລີຍມານັ່ງເບິ່ງເປັນໝູ່. ເອົາ ຮູ້ຈັກກັບເພິ່ນເລີຍ. ສະບາຍດີ. ເຈົ້າ ສະບາຍດີ. ຊື່ວ່າ? ຊື່ຕາໂນ. ຕາໂນເນາະ. ໂດຍ. ສາວຕາໂນ ຖາມແດ່ເນາະ ຄຳຖາມເຮົາ ຖ້າສົມມຸດວ່າສາວຕາໂນນີ້ໄປກິນເຂົ້າ ຫຼືວ່າຄາບເຊົ້າສວຍແລງຫຍັງກໍຕາມແຕ່ເນາະ. ໂດຍ. ຖ້າວ່າໄປກັບແຟນນີ້ນະ ຈຳເປັນບໍ່ທີ່ຕ້ອງໃຫ້ແຟນເຮົາຈ່າຍ? ກໍຄ້າຍໆ ກໍບາງເທື່ອກໍອອກກັນ. ບາງເທື່ອກໍອອກກັນ. ໂດຍ. ແຕ່ຄັນຈ່າຍຫຼາຍກ່ອນກໍດີຄືກັນ. ຈ່າຍຫຼາຍກ່ອນກໍດີເນາະ. ປະຢັດງົບປະມານ. ເປັນຫຍັງຈຶ່ງຄ່ອຍອອກກັນ? ກໍເພາະວ່າໜຶ່ງມາມັນຕ້ອງແຟໆກັນຫັ້ນນະ. ຄືສົມມຸດວ່າເຮົາແບບວ່າເຮົາໃຫ້ແຕ່ເຂົາເຈົ້າເປັນຄົນອອກເນາະ. ຄືບາງມື້ຖ້າເຂົາເຈົ້າບໍ່ມີເງິນເດ ເຂົາເຈົ້າກໍບໍ່ກ້າໄປນຳເຮົາແມ່ນບໍ່? ນີ້ເຮົາກໍຄິດໄດ້ແມ່ນບໍ່? ໂດຍ. ແຕ່ສ່ວນໃຫຍ່ຖ້າຜູ້ຊາຍ ຖ້າສົມມຸດວ່າຜູ້ຍິງຊວນໄປ ຖ້າສົມມຸດເຂົາເຈົ້າມີເງິນ ເຂົາເຈົ້າໂອເຄເລີຍ. ຖ້າສົມມຸດວ່າບໍ່ມີ ບາງເທື່ອກໍຄິດວ່າ ເອີຍ ຄ່າວຽກຄ່າຫັ້ນຄ່ານີ້ໄປກ່ອນ. ໂດຍ. ອັນນີ້ກໍເປັນອີກໜຶ່ງວິທີທີ່ເຮົາສາມາດຮັບຮູ້ໄດ້ແມ່ນບໍ່? ໂດຍ. ແຕ່ວ່າເວລາໄປກໍສ່ວນຫຼາຍແຊກັນ. ໂດຍ. ສ່ວນຫຼາຍກໍແຊໆກັນໝົດ. ອັນນີ້ຖືວ່າເປັນອີກຊີວິດຄູ່ໜຶ່ງທີ່ຖືວ່າຕ້ອງຢູ່ນຳກັນໄດ້ດົນເນາະ. ໂດຍ. ເພາະວ່າເຮົາມີຫຍັງກໍແຊກັນເອງແມ່ນບໍ່? ໂອ້ ໂດຍ ແມ່ນລະ. ສະນັ້ນນີ້ເລີຍມີກາເຟດາວ 3 in 1 ສາມລົດຊາດມອບໃຫ້. ຂອບໃຈ. ຈັບໂຕອັນ ກະເລື່ອງນີ້ມັນກະບໍ່ຈຳເປັນປານໃດເນາະ. ຄືສົມມຸດວ່າບາງທີອາດຈະໃຫ້ເຂົາຈ່າຍ ຫຼືວ່າເຮົາອາດຈະຈ່າຍ ມັນກະແລ້ວແຕ່ເນາະ ເຮົາອາດມີການປ່ຽນຜັນກັນຈ່າຍວ່າຊັ້ນຊະ. ກໍຄືຂຶ້ນກັບສະຖານະການ. ແມ່ນແລ້ວ. ໂຕນີ້ບໍ່ໄດ້ໝາຍເຖິງເປັນແຟນກັນບໍ່ ຫຼື ເປັນແຟນ ຫຼືວ່າເປັນແຟນ? ເປັນແຟນສະເພາະເລີຍຫວາ? ກະຄວາມຈິງແລ້ວມັນກະຄືຜູ້ຊາຍສ່ວນຫຼາຍເນາະ ແມ່ນອອກໄປກິນຈະຕ້ອງເປັນຄົນທີ່ວ່າຈ່າຍເອງຢູ່ແລ້ວຫັ້ນນະ. ແຕ່ວ່າ ຕ້ອງແບບວ່າຮູ້ໂຕ ວ່າຈະຮູ້ໂຕ ແມ່ນ ຕົວເອງວ່າເຂົາເຈົ້າຕ້ອງຈ່າຍ. ແຕ່ວ່າໃນຄວາມຄິດຂອງເຈົ້າຫັ້ນນະ ຄິດວ່າຈຳເປັນບໍ່? ໃນຄວາມຄິດຂອງຂ້ອຍກະ ມັນກະບໍ່ຈຳເປັນດອກ ກໍຄືແບບສ່ວນຫຼາຍແມ່ນແຊກັນຫຼາຍກວ່າຫັ້ນນະ. ກໍຄືແບ່ງກັນຈ່າຍວ່າຊັ້ນຊະ ເຮົາມີໜ້ອຍກໍຈ່າຍໜ້ອຍ ມີຫຼາຍກໍຈ່າຍຫຼາຍເນາະ. ແຕ່ວ່າມີບໍ່ທີ່ແບບວ່າໄປແລ້ວເຂົາເຈົ້າເຕັມໃຈຈ່າຍໃຫ້ເບິດເລີຍ? ມີ. ມີເນາະ. ອັນນີ້ກໍຕ້ອງມີຢູ່ແລ້ວເນາະ ເຖິງວ່າເຮົາຊິບໍ່ໄດ້ບອກ ເຂົາເຈົ້າກໍຕ້ອງຕື່ນໂຕແມ່ນບໍ່? ອັນນີ້ກໍຖືວ່າເປັນອີກໜຶ່ງເລື່ອງທີ່ຜູ້ຍິງເນາະ ບໍ່ຄວນເບິ່ງຂ້າມ. ສະນັ້ນນີ້ເລີຍ ມີກາເຟດາວ 3 in 1 ມອບໃຫ້ສາມລົດຊາດ ບໍ່ວ່າຈະເປັນ Original ແລະກໍ Espresso Turbo. ສະໜັບສະໜູນໂດຍ ກາເຟດາວ 3 in 1. ກໍຮູ້ກັນໄປເປັນທີ່ຮຽບຮ້ອຍທ່ານຜູ້ຊົມເນາະ ວ່າແຕ່ລະຄົນເຂົາເຈົ້າມີຄວາມຄິດແນວໃດ ເວລາທີ່ເຂົາເຈົ້າໄປດິນເນີກັບແຟນ ໄປດິນເນີກັບຄົນຮັກ ຫຼື ກິກກໍຕາມແຕ່ເນາະ. ກໍຄືເຂົາເຈົ້າສ່ວນໃຫຍ່ກໍຄືຈະແຊກັນ ແບ່ງເຄິ່ງກັນເນາະ ເຈົ້າຈ່າຍໜ້ອຍ ຂ້ອຍຈ່າຍຫຼາຍ ຫຼືວ່າບາງເທື່ອກໍໃຫ້ຝ່າຍຊາຍຈ່າຍຫຼາຍ ແລະ ຝ່າຍຍິງກໍຈ່າຍໜ້ອຍເນາະ ຈ່າຍເລັກໆນ້ອຍໆ ຫຼືວ່າເປັນເງິນ ສົມມຸດວ່າຄ່າອາຫານຕອນນີ້ 110,000 ກີບ 100,000 ໃຫ້ຝ່າຍຊາຍຈ່າຍ ອີກ 10,000 ກີບໃຫ້ຝ່າຍຍິງຈ່າຍ ຫຍັງປະມານນີ້ເນາະ. ແຕ່ກໍບໍ່ເປັນຫຍັງ ກໍຖືວ່າເປັນອີກໜຶ່ງເລື່ອງທີ່ເຮົາບໍ່ຄວນເບິ່ງຂ້າມເນາະ ເວລາທີ່ເຮົາຄົບກັບໃຜກໍຕາມແຕ່ ຖ້າເຮົາໄປຫັ້ນມານີ້ ຖ້າເຮົາໃຫ້ແຕ່ເຂົາເຈົ້າຈ່າຍນະ ເຂົາເຈົ້າກໍຈະຄິດໄປອີກແງ່ໜຶ່ງເນາະ. ສະນັ້ນກໍນີ້ແຫຼະ ບໍ່ວ່າຈະເປັນຜູ້ຍິງຫຼືຜູ້ຊາຍ ຖ້າວ່າເວລາໃດທີ່ເຮົາມີໂອກາດໃດ ເຮົາຢາກຈ່າຍກໍຈ່າຍໄດ້ເຊັ່ນດຽວກັນເນາະ. ແລະກໍສຳລັບໄລຍະນີ້ກໍຂໍຂອບໃຈກັບຜູ້ໃຫຍ່ໃຈດີຂອງພວກເຮົາ ນັ້ນກໍຄືກາເຟດາວ 3 in 1 ສາມລົດຊາດ ບໍ່ວ່າຈະເປັນ Original Espresso Round Table ທີ່ເພິ່ນໃຫ້ການສະໜັບສະໜູນກັບລາຍການ BN on Tour ຂອງພວກເຮົານີ້ແຫຼະ ກັບໄລຍະນີ້ວ່າຊັ້ນຊະ. ແລະກໍຢ່າລືມເພິ່ນມີການແຈກໂຊກກັບກາເຟດາວແຈກໂຊກ 2014 ບໍ່ວ່າຈະເປັນທ່ອງທ່ຽວປະເທດເກົາຫຼີ ໃສ່ຄໍຄຳ ຫຼືວ່າເງິນສົດ ເຊິ່ງແຈກຫຼາຍກວ່າ 400 ລ້ານກີບນັ້ນເອງ. ສະນັ້ນໃຜທີ່ວ່າຍັງບໍ່ໄດ້ລຸ້ນ ຂຽວລຸ້ນກັນແລ້ວກັນເນາະ ຕັ້ງແຕ່ມື້ນີ້ຈົນເຖິງວັນທີ 31 ຕຸລາ ປີ 2014 ກັບກາເຟດາວແຈກໂຊກປີ 2014. ສຳລັບຕອນນີ້ເຂົ້າໄປພົບພໍ້ກັນໃນສະຕູດິໂອເລີຍ.